ໃນວັນທີ 24 ຫາ 26 ກັນຍາ 2025 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມ, ກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ທີ່ໄດ້ຮັບສິນເຊື່ອບ້ວງເງິນປະກອບທຶນຂອງລັດຖະບານ ໃຫ້ ທສວ ຢູ່ທີ່ແຂວງຈຳປາສັກ ຈຳນວນເຈັດຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງສາມຫົວໜ່ວຍ, ໂດຍຜ່ານທະນາຄານຮ່ວມທຸລະກິດລາວ-ຫວຽດ ຈຳນວນຫົກຫົວໜ່ວຍ ແລະ ທະນາຄານໄຊງ່ອນເທືອນຕິນລາວ ຈຳນວນໜຶ່ງຫົວໜ່ວຍ, ຊຶ່ງທັງໝົດແມ່ນນອນໃນຂະແໜງກະສິກຳ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈນກ ໄດ້ນຳໃຊ້ທຶນຖືກຕ້ອງ, ສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການ, ສາມາດຜະລິດເປັນສິນຄ້າສະໜອງຕະຫຼາດພາຍໃນ ແລະ ສົ່ງອອກຕ່າງປະເທດໄດ້ຈຳນວນໜຶ່ງ. ໝາກຜົນການນຳໃຊ້ທຶນດັ່ງລຸ່ມນີ້: ວິສາຫະກິດປະກອບກິດຈະການລ້ຽງໝູ ຈຳນວນສອງຫົວໜ່ວຍ, ສາມາດຜະລິດ ແລະ ຈຳໜ່າຍໝູຂຸນໄດ້ 1,100 ໂຕຕໍ່ປີ, ລູກໝູໄດ້ 36,140 ໂຕຕໍ່ປີ. ວິສາຫະກິດປະກອບກິດຈະການລ້ຽງປາ ຈຳນວນສອງຫົວໜ່ວຍ, ສາມາດລ້ຽງປານິນກະຊັງໄດ້ 585.2 ໂຕນຕໍ່ປີ, ເພາະພັນລູກປານິນຂາຍສະເລ່ຍ 2 ລ້ານໂຕຕໍ່ປີ ແລະ ລ້ຽງປາເຄິງໄດ້ 2 ໂຕນຕໍ່ປີ. ວິສາຫະກິດປະກອບກິດຈະການລ້ຽງສັດ ແລະ ປູກຕົ້ນພ້າວ ຈຳນວນສອງຫົວໜ່ວຍ, ໄດ້ລ້ຽງງົວ 150 ໂຕ, ລ້ຽງແບ້ 90 ໂຕ, ສາມາດຜະລິດລູກງົວສະເລ່ຍໄດ້ 80 ຫາ 85 ໂຕຕໍ່ປີ ແລະ ຜະລິດລູກແບ້ໄດ້ 180 ໂຕຕໍ່ປີ ແລະ ປູກຕົ້ນພ້າວຈຳນວນ 150 ຕົ້ນ, ເລີ່ມຂາຍໝາກພ້າວມາແຕ່ປີ 2023. ວິສາຫະກິດປະກອບກິດຈະການຟາມລ້ຽງເປັດໄຂ່ ຈຳນວນໜຶ່ງຫົວໜ່ວຍ, ສາມາດຜະລິດໄຂ່ເປັດສະເລ່ຍໄດ້ 12,960 ແຕະຕໍ່ປີ